ມາຕໍ່ທີ່ຂ່າວ, ຄະນະພົວພັນຕ່າງປະເທດສູນກາງພັກ ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ເຜີຍແຜ່ເນື້ອໃນຈິດໃຈກອງປະຊຸມວຽກງານກວດກາທົ່ວປະເທດປີ 2024 ແລະ ເປີດຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາປີ 2025. ໃນທ້າຍອາທິດທີ່ຜ່ານມາ, ຄະນະພົວພັນຕ່າງປະເທດສູນກາງພັກ ໄດ້ມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເຜີຍແຜ່ເນື້ອໃນຈິດໃຈກອງປະຊຸມວຽກງານກວດກາທົ່ວປະເທດປີ 2024 ສະຫຼຸບ ແລະ ເປີດຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາປີ 2025 ພາຍໃຕ້ການເປັນປະທານຂອງສະຫາຍ ບຸນເຫຼືອ ພັນດານຸວົງ ຮັກສາການເລຂາຄະນະພັກ, ຮັກສາການຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ມີບັນດາຄະນະບໍລິຫານງານພັກ, ຫ້ອງການ, ບັນດາກົມ, ພະແນກ, ສະມາຊິກພັກ ແລະ ພະນັກງານເຂົ້າຮ່ວມ. ສະຫາຍຮັກສາການເລຂາຄະນະພັກ, ຄະນະພົວພັນຕ່າງປະເທດສູນກາງພັກ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງມາຍັງບັນດາໜ່ວຍພັກພາຍໃນຄະນະພົວພັນຕ່າງປະເທດສູນກາງພັກ ທີ່ສາມາດສ້າງ ແລະ ຮັກສານາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໄດ້ເຖິງຫົກໜ່ວຍພັກ, ເຊິ່ງເປັນຄັ້ງທີສອງທີ່ສາມາດຍາດໄດ້ພ້ອມກັນທັງຫົກໜ່ວຍພັກ, ສາມາດຕີລາຄາໄດ້ 100%. ສິ່ງດັ່ງກ່າວສະແດງໃຫ້ເຫັນເຖິງການຊີ້ນຳນຳພາ, ຄວາມເປັນເອກະພາບພາຍໃນໜ່ວຍພັກ, ຄວາມບຸກບືນຫ້າວຫັນໃນການເຄື່ອນໄຫວເຮັດໜ້າທີ່ການເມືອງຂອງສະມາຊິກພັກ, ພະນັກງານຢ່າງຕັ້ງໜ້າ, ໂດຍຕິດພັນກັບຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາຂອງບັນດາກົມ ສຳເລັດຜົນດ້ວຍດີ, ສະແດງອອກໃນການປະເມີນວຽກງານ ແລະ ການຍ້ອງຍໍປະຈຳປີ 2024 ຂອງພະນັກງານລັດຖະກອນໃນປີທີ່ຜ່ານມາ. ໂອກາດນີ້ ສະຫາຍໄດ້ໃຫ້ທິດຊີ້ນຳບັນດາໜ່ວຍພັກພາຍໃນຄະນະພົວພັນຕ່າງປະເທດສູນກາງພັກ ຈົ່ງພ້ອມກັນສືບຕໍ່ຮັກສານາມມະຍົດໃຫ້ໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຊຸມປີຕໍ່ໜ້າ. ຕິດພັນກັບຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ໃຫ້ເປັນຂະບວນການຟົດຟື້ນ, ຍົກສູງຄວາມເປັນແບບຢ່າງນຳໜ້າ, ເອົາໃຈໃສ່ວຽກງານນຳພາການເມືອງແນວຄິດຂອງສະມາຊິກພັກ, ພະນັກງານເປັນກົກ, ເອົາໃຈໃສ່ໃນການປະຕິບັດຫຼັກການລວມສູນປະຊາທິປະໄຕ, ພ້ອມກັນປັບປຸງລະບອບແບບແຜນວິທີເຮັດວຽກ ກັບການຈັດຕັ້ງປະຕິບັດວາລະແຫ່ງຊາດ, ສຶກສາ, ອົບຮົມໃຫ້ພະນັກງານສະມາຊິກພັກ ເອົາໃຈໃສ່ການປະຕິບັດກົດລະບຽບຂອງພັກ, ກົດໝາຍຂອງລັດວາງອອກ, ຮັບປະກັນໃນການເປັນເສນາທິການໃຫ້ຂັ້ນເທິງແຕ່ລະໄລຍະ. ໃນໂອກາດດຽວກັນ, ບັນດາໜ່ວຍພັກພາຍໃນຄະນະພົວພັນຕ່າງປະເທດສູນກາງພັກ ກໍໄດ້ຂຶ້ນຈັບມືເປີດຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາປີ 2025 ໂດຍບັນດາໜ່ວຍພັກໄດ້ໃຫ້ຄຳໝັ້ນສັນຍາວ່າ ຈະພ້ອມກັນສູ້ຊົນສືບຕໍ່ກໍ່ສ້າງໜ່ວຍພັກຂອງຕົນ ແລະ ໃຫ້ຫຼາຍກວ່າເກົ່າ ທັງທາງດ້ານປະລິມານ ແລະ ຄຸນນະພາບ ເພື່ອສືບຕໍ່ເປັນເຈົ້າການໃນການຮັກສານາມມະຍົດໜ່ວຍພັກຂອງຕົນ ໃຫ້ໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີ 2025.